ຂ້າພະເຈົ້າ ພັນເອກ ວັນໄຊ ຄຳພະວົງ ຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ. ມື້ນີ້ພວກເຮົາໄດ້ມາອອກແຮງງານລວມຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ. ຈຸດປະສົງໃນການອອກແຮງງານເທື່ອນີ້ກໍແມ່ນເພື່ອສ້າງຂະບວນການ ເຂົ້າຮ່ວມສ້າງຂະບວນການ ການມາຮັບຕ້ອນ 3 ວັນປະຫວັດສາດຂອງຊາດ. ເວົ້າລວມ ເວົ້າສະເພາະກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສະນັ້ນໃນໂອກາດນີ້ ຂ້າພະເຈົ້າກໍໄດ້ນຳພາກຳລັງເຂົ້າມາເຂົ້າຮ່ວມອອກແຮງງານ. ສະເພາະກະຊວງປ້ອງກັນປະເທດຂອງພວກເຮົາກໍຈຳນວນຄົນເຂົ້າຮ່ວມນີ້ກໍປະມານ 200 ກວ່າຄົນເນາະ ໃນການມາຮ່ວມອອກແຮງງານມື້ນີ້ຢ່າງເປັນຂະບວນຟົດຟື້ນ. ເຂດພວກເຮົາຮັບຜິດຊອບອະນາໄມນີ້ເນາະ ກະເລີ່ມຕັ້ງແຕ່ຫໍປະຊຸມແຫ່ງຊາດຈົນຮອດປະຕູໄຊເນາະ. ໃນໂອກາດນີ້ກໍຂໍຖືໂອກາດນີ້ອວຍພອນໃຫ້ແກ່ການນຳພັກລັດ ກໍຄືປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນສ້າງຂະບວນການການຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ກາຍເປັນຂະບວນຟົດຟື້ນກວ້າງຂວາງ. ຂໍຂອບໃຈ.